ທຸກຄົນ ດຽວເຮົາມາລົມກັນໃນຫົວຂໍ້ວ່າ ເປັນຜູ້ແພ້ຕັ້ງແຕ່ບໍ່ທັນເລີ່ມເນາະ ຄືຢູ່ໃນລະບົບຟຽດ ວ່າເປັນຫຍັງຄົນທີ່ສະສົມອອມເງິນຟຽດ ຄືເປັນຜູ້ແພ້ ຫຼືວ່າເປັນຜູ້ທີ່ເຈັບປວດ. ໃນລະບົບເງິນຟຽດນີ້ມັນບໍ່ໄດ້ສື່ຕົງກັບທຸກຄົນເນາະ ເພາະວ່າເຮົາສັງເກດວ່າ ເຮົາອາດຈະມີໄດ້ຍິນຄຳສັບວ່າເງິນເຟີ້ ເງິນເຟີ້ໝາຍເຖິງປະລິມານທີ່ເງິນເພີ່ມຂຶ້ນ ແລ້ວກະມູນຄ່າໃນການກຳລັງຊື້ຂອງເງິນຟຽດມັນລົດລົງເນາະ. ແລ້ວສາເຫດທີ່ມັນເປັນແບບນັ້ນເປັນຍ້ອນຫຍັງ? ກໍຈະຮູ້ວ່າ ປະລິມານເງິນມັນຫຼາຍເນາະ ແຕ່ວ່າເຮົາບໍ່ສາມາດຊິໄປຄວບຄຸມປະລິມານໄດ້ເນາະ. ຄົນທີ່ສາມາດຄວບຄຸມປະລິມານໄດ້ມັນມີກຸ່ມຄົນໜ້ອຍດຽວ. ການທີ່ເຮົາຈະຢູ່ໃນລະບົບນີ້ແລ້ວ ເຮັດວຽກ ທຳງານ ເຮັດວຽກ ຄ່າຈ້າງຫຍັງຕ່າງໆທີ່ເຮົາໄດ້ມາ ເຮົາສະສົມເປັນເງິນຟຽດເນາະ ເຊິ່ງມັນບໍ່ໄດ້ຊື່ສັດກັບເຮົາ ເພາະວ່າມັນພິມອອກມາເລື້ອຍ. ແລ້ວບາດນີ້ຄົນທີ່ເຈັບປວດທີ່ສຸດຄືຄົນທີ່ສະສົມທີລະໜ້ອຍ. ຕົວຢ່າງວ່າເພື່ອຊິຂາຍຜັກຂາຍປາ ເພື່ອຊິໄປຫາຂອງອີ່ຫຍັງມາຂາຍເນາະ ກໍອາດຈະໄດ້ຫົວໜ່ວຍເປັນ 5 ໜ່ວຍ 10 ໜ່ວຍ ຫຼືຮັບຈ້າງແບກຫາບຈັ່ງຊີ້ ເພື່ອທີ່ຈະສົມໄດ້ຈຳນວນໜຶ່ງ ເພື່ອທີ່ຈະໄປເຮັດອັນໃດອັນໜຶ່ງ ຊື້ເຄື່ອງມືບໍ ອີ່ຫຍັງ ຫຼືວ່າຢາກເຮັດທຸລະກິດ ຢາກ ເອີ້ນວ່າກໍ່ຕັ້ງສ້າງໂຕ ເງິນທີ່ຈະເອົາໄປເຮັດນັ້ນ ມັນກໍພັດວ່າຊື້ຂອງໄດ້ໜ້ອຍລົງ. ທາງເລືອກມັນໜ້ອຍແຮງເນາະ ເພາະວ່າສຳລັບຄົນທີ່ ອັນນັ້ນ ຢູ່ທີ່ແບບຫາເງິນໄດ້ທີລະໜ້ອຍວ່າຊັ້ນຊະ ມັນກໍບໍ່ໄດ້ຍຸຕິທຳສຳລັບເຮົາແຕ່ທຳອິດແລ້ວເນາະ. ນ້ຳພັກນ້ຳແຮງທີ່ເຮົາເຮັດ ມັນຍ່ອມເສື່ອມຄ່າລົງທຸກມື້ ຖ້າເຮົາໄປຖືໃນສິ່ງທີ່ມັນເສື່ອມຄ່າ. ທຸກຄົນລອງເບິ່ງ ແລ້ວກໍລອງພິຈາລະນາເບິ່ງວ່າ ສິ່ງທີ່ເຮົາຈະສະສົມໄດ້ແລ້ວໃຫ້ມັນຮັກສາມູນຄ່າໃຫ້ເຮົາໄດ້ເນາະ ເຮົາກໍໄປເລືອກໂຕນັ້ນ ເພື່ອເຮົາຊິອອກຈາກລະບົບທີ່ບໍ່ມັນສື່ຕົງກັບເຮົາ ຫຼືວ່າຊື່ສັດກັບເຮົານີ້. ໂອເຄ ໄປໄດ້ທຸກຄົນ ບາຍບາຍ.